ເຂົ້າມາແລ້ວໃຫ້ຕິກໂຕ 100 ເນາະ, ແລ້ວກະຄັນໃຊ້ຫຼັກ 5ກະຕິກໂຕນີ້, ຄັນໃຊ້ຫຼັກ 9ກະຕິກໂຕນີ້. ແຕ່ວ່າຕາມເຮົາແລ້ວ ເຮົາໃຊ້ຫຼັກ 5ເນາະ. ດຽວຂຽນອີເມວເນາະ, ຂຽນອີເມວຕ້ອງຂຽນຂອງຕົວເອງເນາະ, ໃສ່ຂອງຄົນອື່ນມັນຈະເປັນການເຕີມຄົນອື່ນເນາະ. ແລ້ວກະຖ້າຈະເຕີມຫຼາຍບາດກະກົດຈື່ຂ້ອຍໝ່ອງນີ້ເນາະ ເນາະ, ແລ້ວກະກົດຊື້ຕອນນີ້. ເມື່ອເຮົາກົດຊື້ແລ້ວເນາະ, ແຕ່ວ່າໂທລະສັບເຮົາກໍບໍ່ມີເງິນ ແລ້ວກະ ເມື່ອເຮົາຊື້ແລ້ວມັນກໍຈະໃຫ້ເປັນບັດທຣູມາເນາະ, ກະໃຫ້ເຮົາມີບັດທຣູແລ້ວເຮົາຈະນັ້ນເອົາທາງຊ່ອງຈົດໝາຍ ແລ້ວກະໃຫ້ຂຽນຄຳວ່າເຕີມຟຣີຟາຍໃສ່ ແລ້ວກະກົດໄປ. ຖ້າແປັບໜຶ່ງເນັດບໍ່ດີ. ເມື່ອເຮົາເຂົ້າມາໝ່ອງນີ້ແລ້ວ ກໍໃຫ້ກົດເຂົ້າເຕີມເງິນອັນທີໜຶ່ງເລີຍເນາະ. ເມື່ອເຮົາໄດ້ລະຫັດບັດທຣູມາຈາກຊອງຈົດໝາຍແລ້ວ ກະໃຫ້ກົດເຂົ້ານີ້ເນາະ ຟຣີຟາຍເນາະ. ຄັນໃຜຊິເຕີມ ROV ກໍກົດເຂົ້າໝ່ອງນີ້, ແຕ່ສ່ວນໂຕແລ້ວເຮົາຈະມາເຕີມຟຣີຟາຍເນາະ, ກົດເຂົ້າໝ່ອງນີ້ເນາະ, ເຂົ້າ ID ຜູ້ຫຼິ້ນເດີ. ຂຽນ ID ຂອງຜູ້ຫຼິ້ນໃສ່. ແລ້ວກະໃຫ້ກົດໝ່ອງນີ້ເນາະ, ບັດເຕີມກາລີນາເນາະ T751 ໂບນັດ10%, ໃຫ້ກົດເຂົ້າໝ່ອງນີ້ເນາະ, ເປັນຮູບກາລີນາ, ກົດເຂົ້າໄປເລີຍ. ແລ້ວກະບັດທຣູທີ່ເຮົາໄດ້ມາກໍມາກອກໃສ່ໝ່ອງນີ້. ຫຼັງຈາກນັ້ນເຮົາກໍຈະມາກົດຢືນຢັນເນາະ. ສ່ວນໃຜທີ່ມີບັດທຣູອື່ນກະເຕີມຫຼາຍກ່ອນບັດທຣູທີ່ເຮົາໃຫ້ເນາະ, ເຂົາໃຫ້ກະເລືອກເພັດເອົາເລີຍເນາະ, ຕາມນີ້ເນາະ. ເທົ່ານີ້ແຫຼະເນາະ ວິທີເຕີມໂຄດງ່າຍ.